ເຊໂປນລະນຶກວັນສ້າງຕັ້ງອົງການສະຫະພັນກຳມະບານລາວຄົບຮອບ61 ປີ ແລະ ວັນສ້າງຕັ້ງພັກຄອມມູນິດຫວຽດນາມຄົບຮອບ87 ປີ. ເພື່ອເປັນການລະນຶກເຖິງວັນສ້າງຕັ້ງອົງການສະຫະພັນກຳມະບານລາວທີ 1 ກຸມພາ 1956 ຫາວັນທີ 1 ກຸມພາ 2017 ຄົບຮອບ61 ປີ ແລະ ວັນສ້າງຕັ້ງພັກຄອມມູນິດຫວຽດນາມຄົບຮອບ87 ປີ ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນອັນໃຫຍ່ຫຼວງ. ສະນັ້ນ ມາໃນວັນທີ 10 ກຸມພາ 2017 ທີ່ຜ່ານມາ ຢູ່ສະໂມສອນຫ້ອງວ່າການເມືອງເຊໂປນ ແຂວງສະຫວັນນະເຂດ ໄດ້ຈັດປາຖະກະຖາວັນສ້າງຕັ້ງອົງການສະຫະພັນກຳມະບານລາວຄົບຮອບ61 ປີ ແລະ ວັນສ້າງຕັ້ງພັກຄອມມູນິດຫວຽດນາມຄົບຮອບ87 ປີ ຂຶ້ນຢ່າງເປັນທາງການ. ເຂົ້າຮ່ວມຮັບຟັງມີບັນດາທ່ານຫົວໜ້າຄະນະຫ້ອງການ ພ້ອມພະນັກງານວິຊາການ ຮາກຖານ ໜ່ວຍ ແລະ ສະມາຊິກກຳມະບານອ້ອມຂ້າງເຂົ້າຮ່ວມຢ່າງພ້ອມພຽງ. ທ່ານ ວົງໄຊ ໄຊຍະຈັກ ຮອງເຈົ້າເມືອງເມືອງເຊໂປນ ໄດ້ໃຫ້ກຽດຂຶ້ນປາຖະກະຖາ, ເຊິ່ງທ່ານໄດ້ຍົກໃຫ້ເຫັນການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງອົງການສະຫະພັນກຳມະບານລາວ ນັບແຕ່ວັນທີ 1 ກຸມພາ 1956 ຫາວັນທີ 1 ກຸມພາ 2017 ແລະ ຜົນງານທີ່ພົ້ນເດັ່ນໃນໄລຍະ61 ປີຂອງການຈັດຕັ້ງ ແລະ ການເຄື່ອນໄຫວວຽກງານກຳມະບານ ໃນການປະກອບສ່ວນໃນພາລະກິດປະຕິວັດຊາດ, ປະຊາທິປະໄຕ ແລະ ໄລຍະແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພັກໄດ້ຢືນຢັນວ່າ ໃນໄລຍະຂອງການປະຕິວັດ, ຊົນຊັ້ນກຳມະກອນ ແລະ ອົງການຈັດຕັ້ງກຳມະບານ ຍິ່ງມີບົດບາດທີ່ຕັ້ງອັນສຳຄັນທີ່ສຸດ. ອົງການກຳມະບານເປັນຂົວຕໍ່ທີ່ສຳຄັນ ທີ່ໝັ້ນແກ່ນລະຫວ່າງພັກກັບມະຫາຊົນ, ກຳມະກອນ, ລັດຖະກອນ, ເປັນບ່ອນອີງທີ່ແໜ້ນໜາຂອງລັດທິສັງຄົມນິຍົມ ໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ຈາກນັ້ນກໍໄດ້ຜ່ານເອກະສານວັນສ້າງຕັ້ງພັກຄອມມູນິດຫວຽດນາມຄົບຮອບ87 ປີ ແລະ ໃນພິທີຍັງໄດ້ມອບໃບຢັ້ງຢືນຂອງແຂວງ ສອງດີຫ້າເປັນເຈົ້າ ຄັ້ງທີສອງ ຈຳນວນຫ້າໃບ, ຄັ້ງທີສາມ ຈຳນວນແປດໃບ ໃຫ້ຮາກຖານໜ່ວຍ, ໃບຍ້ອງຍໍຜົນງານ1 ປີຂອງແຂວງບຸກຄົນສອງດີຫ້າເປັນເຈົ້າ ຈຳນວນ71 ໃບ, ໃບຊົມເຊີຍບຸກຄົນສອງດີຫ້າເປັນເຈົ້າ ຈຳນວນ84 ໃບ, ໂດຍແມ່ນທ່ານ ວົງໄຊ ໄຊຍະຈັກ ເປັນຜູ້ກ່າວມອບ ແລະ ຕາງໜ້າຮາກຖານໜ່ວຍບຸກຄົນທີ່ມີຜົນງານຂຶ້ນຮັບ, ຊ້ອງໜ້າແຂກເຂົ້າຮ່ວມທັງໝົດເປັນສັກຂີພະຍານນຳດ້ວຍ.